ະບາຍດີອ້າຍ. ມື້ນີ້ນ້ອງຈັນກະຊິພາພໍ່ແມ່ພີ່ນ້ອງມາສອບຖາມ ນີ້ກະຊິເປັນເຊຟອີກທ່ານໜຶ່ງເນາະ. ເຊຟອີຫຍັງ? ເຮັດອາຫານຫຍັງແດ່? ອາຫານອີສານບໍ່? ອາຫານອີສານ ເຮັດຂອງແບບບ້ານເຮົານີ້ແຫຼະ. ອີຫຍັງແດ່ເນາະ? ຕຳບັກຫອມ ບັກຫຸ່ງ ຕົ້ມປູຕົ້ມປາ ວ່າຊັ້ນແລ້ວ. ໂອ້ ເພາະວ່າອ້າຍກໍເປັນຄົນລາວຄືກັນ. ລາວ. ອ້າຍເປັນຄົນແຂວງໃດເນາະ? ແຂວງຕອນມີອາລົມ ບໍ່ແມ່ນ ແຂວງສະຫວັນນະເຂດ. ແຂວງສະຫວັນນະເຂດເນາະ ພໍ່ແມ່ພີ່ນ້ອງ. ບ້ານຫຍັງເມືອງຫຍັງເນາະ? ບ້ານຫຍັງເດ້ບັດນີ້? ບ້ານອະໄລ? ບ້ານເພິ່ນເກາະ. ບ້ານເກາະ. ບ້ານຊອກ ໂອ້ ບ້ານຊອກ ບ້ານຊອກ. ບ້ານຊອກ ກໍເລີຍຄົ້ນຫາມັນບໍ່ເຫັນ ເປັນບ້ານຊອກ. ບ້ານຊອກເນາະ ເອີ. ບ້ານຊອກ ນະຄອນໄກສອນ ແຂວງສະຫວັນນະເຂດ. ໂອ້ ມື້ນີ້ນ້ອງຈັນຢາກມາຕຳເມນູຝັ່ງໄທ. ມື້ນີ້ນ້ອງຈັນກະຊິມາປຶກສາກັບອ້າຍເລື່ອງເຮັດກິນ ເລື່ອງອາຫານເນາະ. ນ້ອງຈັນກະຊິເອົາອາຫານຢ່າງໜຶ່ງມາຝາກ ກໍຄືອາຫານປະຈຳຊາດເນາະ ຕຳບັກຫຸ່ງ ຫຼືວ່າຕຳມະລະກໍນັ້ນເອງ. ສົ້ມຕຳຫຼືເປົ່າ? ເອີ ສົ້ມຕຳ ລາວເອີ້ນສົ້ມຕຳ ເອີ ສົ້ມຕຳເນາະ. ຕອນນີ້ເມນູອີຫຍັງອ້າຍ ເຂົາເອີ້ນເມນູອີຫຍັງຊິຕຳມື້ນີ້? ສົ້ມຕຳກຸ້ງສົດ. ໂອ້ຍ ສຸດມັກໃນໃຈເດີ. ສົ້ມຕຳ ສົ້ມຕຳກຸ້ງສົດເນາະ ພໍ່ແມ່ພີ່ນ້ອງ. ນ້ອງຈັນກໍຊິເປັນຄົນຕຳ ແລ້ວກໍນ້ອງຈັນກໍຊິໄດ້ຖາມອ້າຍເດີວ່າໃສ່ຫຍັງແດ່ ໃສ່ຫຍັງແດ່ເນາະ ເພື່ອວ່ານ້ອງຈັນໄດ້ມາເປີດຮ້ານຢູ່ປະເທດລາວເນາະ. ຕອນນີ້ນ້ອງຈັນກໍຊິພາພໍ່ແມ່ພີ່ນ້ອງຕຳສົ້ມຕຳກັນເດີ. ນີ້ກໍຊິເປັນອາຫານຈານເດັດ. ໂອ້ ພໍ່ແມ່ພີ່ນ້ອງ ຄົກກະໜັກແຮງ. ພີ່ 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 ໂຕພີ່ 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 ມັນຄົນລະຄົກ. ຖາມກ່ອນ ໃສ່ບັກພິກຈັກໜ່ວຍ? ຖາມນຳ. ໃສ່ບັກພິກຈັກໜ່ວຍອ້າຍ? ເອົາແບບໃຫ້ລູກຄ້າບໍ່? ບໍ່ ເອົາແບບໃຫ້ເຮົາເອງນີ້ແຫຼະ. ໂອ້ ໂດຍກາງໆ ກະພິກແຫ້ງຫ້າໜ່ວຍ ພິກນີ້ສອງ ພິກອັນນີ້ໜຶ່ງ. ໂອ້ ຕ້ອງປະສົມໄດ໋. ຄວາມໝາຍມັນປະສົມດີຫຍັງ? ໂຕນີ້ມັນກໍຊິຊ່ອຍໃຫ້ເຜັດເຖິງ ໂຕນີ້ກໍກິນແລ້ວກໍເຜັດໂລດ. ໂອ້ ກິນແລ້ວ ໂອ້ຍ ສຸດຍອດ. ເພາະວ່ານີ້ມັນເປັນພິກສົດ. ພໍ່ແມ່ພີ່ນ້ອງ ນີ້ເຂົາເອີ້ນພິກຫຍັງນ້ອງ ຢູ່ໄທ? ຢູ່ໄທພິກຈິນດາ. ຢູ່ໄທເອີ້ນພິກຈິນດາ ຊື່ມ່ວນແຮງ ບັດຢູ່ລາວເອີ້ນພິກສຸກ. ເອີ ແມ່ນ ບ້ານອ້າຍເອີ້ນພິກສຸກຄືກັນ. ອັນນີ້ພິກດິບ. ເປັນ ບໍ່ ນີ້ກໍເປັນພິກສີຂາວ. ພິກດິບ ຢູ່ໄທກໍເອີ້ນພິກກະດຽງ. ພິກກະດຽງ ໂອ້ ຊື່ມ່ວນ. ໂຕນີ້ກໍພິກແຫ້ງຄືກັນກັບບ້ານເຮົາບໍ່? ແມ່ນ. ຫ້າໜ່ວຍ ແຕ່ວ່າ ບໍ່ ຄັນເຮົາມັກເຜັດເດ ເຮັດຈັ່ງໃດ? ຕາມແຕ່ລູກຄ້າສັ່ງ ກໍວ່າມັກເຜັດກໍໃສ່ຫຼາຍ ກໍວ່າບໍ່ເຜັດກໍຕາມລູກຄ້າ. ນີ້ເນາະ ພໍ່ແມ່ພີ່ນ້ອງ ອ້າຍເຮົາກໍແນະນຳດີແຮງເນາະ. ຖ້ານ້ອງຈັນມາຮຽນເຮັດອາຫານນຳລາວນີ້ ຖືວ່າຊິເປັນໄວຢູ່ເນາະ. ໃສ່ແປ້ງນົວ. ໃສ່ຫຍັງກໍ ໃສ່ຈັກໜ່ອຍຫຼາຍໆ ເອົາແບບ ໃສ່ຈັກໜ່ອຍຫຼາຍໆ ນ້ອງຈັນກໍງົງແລ້ວ ເວົ້າຈັ່ງຊີ້. ກໍນິດໜ່ອຍພໍປະມານ. ໂອ້ ກໍນິດໜ່ອຍ ເພາະວ່າພີ່ຄົນກຸງເທບ ພີ່ຄົນເຍົາວະລາດ. ພໍບໍ່? ພໍ. ເນາະ. ແລ້ວກໍຕຳ ຕຳກ່ອນ. ເອີ ຕຳກ່ອນ. ໂອ້ ມີສູດອີກເນາະ ພໍ່ແມ່ພີ່ນ້ອງ ເຮັດແບບນີ້ຊິແຊບແມ່ນບໍ່? ບໍ່ມີກະທຽມ ອັນນີ້ບໍ່ກະທຽມ? ແມ່ນ. ໃສ່ສາມອັນ. ສີ່ຫ້າອັນກໍໄດ້. ໂອ້ ໂອ້ ພໍ່ແມ່ພີ່ນ້ອງ ກະທຽມຢູ່ຝັ່ງໄທໜ້ອຍເນາະ ແລ້ວກໍຕ່າງຫາກອີກ. ນ້ອງຈັນກໍຊິຕຳ ຕຳບັກພິກບໍ່ແຫຼກບໍ່ອ້າຍ? ຄັນບໍ່ມັກເຜັດກໍຕຳແດກໆ ຄັນບໍ່ເຜັດກໍຕຳພໍບຸບໆ. ຕຳໃຫ້ແຕກໜ້ອຍໜຶ່ງແຫຼະ. ແຕ່ວ່າຕຳໃຫ້ມັນແດກໆ ນະ ບ້ານເຮົາເອີ້ນ ພໍບຸບໆ ກໍວ່າພໍມັນຂາດເຄິ່ງນີ້ກໍພໍ. ເອົ້າ ຢູ່ບ້ານເຮົາຄືແບບໃສ່ຄົບເບິດ ມັນມາຢູ່ນີ້ຄືໃສ່ບໍ່ຄົບເບິດ ຄວາມໝາຍມັນມີທີ່ຕ່າງກັນ. ບໍ່ ຄວາມໝາຍກໍຄື ທີ່ເດັດໆ ນ້ອງຈັນຄິດວ່າປາແຫຼກເນາະ ເພາະວ່າຖ້າເຮົາໃສ່ເຄື່ອງນີ້ໜ້ອຍ ປາແຫຼກເຮົາຊິແມ່ນປະມານນົວແລ້ວແມ່ນບໍ່? ແມ່ນ. ແມ່ນເນາະ ປາແຫຼກນົວແລ້ວ ເພາະວ່າຕ້ອງໃສ່ເຄື່ອງໜ້ອຍດຽວ ເຖິງວ່າເຮົາຊິໃສ່ຫຼືບໍ່ໃສ່ ຖ້າວ່າປາແຫຼກແຊບກໍຄືແຊບເນາະ ຫຼືວ່າຖ້າຄົນຕຳ ແຊບ ຖ້າຄົນຕຳແຊບກໍຄືແຊບເນາະ. ແຊບ ໃສ່ນ້ຳຕານ. ຊິໃສ່ແລ້ວບໍ່ນີ້? ນ້ຳຕານຫຍັງນີ້? ນ້ຳຕານ ນ້ຳຕານປີ๊ບ. ໂອ້ ນ້ອງຈັນບໍ່ຈັກນ້ຳຕານ. ນ້ຳຕານມິດບໍ່ມີບໍ່? ມີ. ໂຕນີ້ແຊບ ໂຕນີ້ແຊບກວ່າບໍ່? ຫຼືວ່າເຮົາໃສ່ໂຕນີ້ບໍ່? ໂຕນີ້ມັນອັນນັ້ນກວ່າ ມັນ ຫອມ ຫອມກວ່າ. ໃສ່ຫຼາຍຫຼືໃສ່ໜ້ອຍ? ປະມານເຄິ່ງບ່ວງເນາະ. ໂອ້ ຄືໃສ່ຫຼາຍແທ້ ບໍ່ເປັນເບົາຫວານບໍ່? ບໍ່ເປັນຫຍັງ ເຮົາກິນໝາກນາວຕັດ. ມັນມີໝາກນາວຕັດ. ຫຼາຍໂພດບໍ່? ພໍດີ. ເອົານີ້ເຄ່ຍລົງ. ນີ້ເນາະ ດຽວເຮົາກໍຕຳບໍ່? ຕຳ ເອີ ຕຳໃຫ້ມັນ. ຖ້າອ້າຍຕຳນີ້ແບບໃດແມ່ນບໍ່? ແມ່ນ. ນີ້ ຕອນນີ້ເຮົາກໍຕຳເຂົ້າກັນເລີຍ ແລ້ວກໍໃສ່ ນ້ຳປາຈັກໜ່ອຍ. ນີ້ບໍ່ນ້ຳປາ? ແມ່ນ. ໃສ່ຊ່ຳນີ້ບໍ່? ແມ່ນແລ້ວ. ນີ້ເນາະ ພໍ່ແມ່ພີ່ນ້ອງ ໃສ່ນ້ຳປາເຂົ້າໄປເລີຍ. ນ້ອງຈັນກໍບອກສູດເນາະ ນ້ອງຈັນເປັນເຊຟ. ນ້ຳໝາກນາວ. ໂອ້ ນ້ຳໝາກນາວ ບີບແລ້ວ. ເອົາຕົວນີ້ຕັກ. ໃສ່ຫຼາຍບໍ່? ບ່ວງໜຶ່ງເຕັມໆ. ໂອ້ ພໍດີບໍ່ຊ່ຳ? ພໍດີ. ໂອ້ ພໍ່ແມ່ພີ່ນ້ອງ ເຮັດແບບນີ້ປະໄວ້ເລີຍ ກໍຖືວ່າສະດວກສະບາຍໃນການຕຳແຮງ. ເຖິງລູກຄ້າຫຼາຍຊ່ຳໃດ ເຮົາກໍຕຳແລ້ວໄວເນາະ. ແມ່ນ ມີຫຍັງເນາະ? ປາຫຼ້າ ເຈົ້າເວົ້າແຮງ ຂ້ອຍຕົກໃຈເດ້. ໂອ້ ນ້ອງຈັນກໍເປັນຄົນເວົ້າແຮງເດ້. ສູດເດັດຢູ່ໃນປາຫຼ້າ ຊື່ວ່າປາແຫຼກນັ້ນເອງເນາະ. ໃສ່ຫຼາຍບໍ່? ຊ້ອນໜຶ່ງກັບໜ້ອຍໜຶ່ງ. ຊ້ອນໜຶ່ງແບບໃດ? ແບບນັ້ນແຫຼະ ເຕັມຊ້ອນນັ້ນແຫຼະ. ຈອງໜຶ່ງ. ບ່ວງ ຈອງໜຶ່ງ. ເອົາ ເວົ້າລາວກໍໄດ້ ພີ່ມາຢູ່ໄທເຫິງແລ້ວ ພີ່ກໍ ຊ້ອນໜຶ່ງໜ້ອຍໜຶ່ງ. ໃຊ່ ແມ່ນ. ໂອ້ຍ ນີ້ເນາະ. ຍັງ. ຈະໄດ້ໃສ່ຫຍັງຕໍ່ອີກອ້າຍ? ໄອ້ ປາດໝາກນາວ. ອ້າວ ປາດໝາກນາວສົດໃສ່ອີກ? ແມ່ນ ໃຫ້ມັນຫອມ. ພຽງໜຶ່ງ ບີບແບບເຄິ່ງໆ ບໍ່ບີບໃຫ້ມັນແຫ້ງໆອີກ ພໍ ຈິ້ມລົງເລີຍ. ໂອ້ ສູດເດັດໆ ພໍ່ແມ່ພີ່ນ້ອງ. ຢ່າລືມເອົາມາໃສ່ຢູ່ບ້ານເດີ. ມະເຂືອເທດ. ບອກແລ້ວວ່າເອົາມາໃສ່ຢູ່ບ້ານ ນ້ອງຈັນລືມໝົດແລ້ວ. ແລ້ວກໍໃສ່ຫຍັງອີກອ້າຍ? ໃສ່ມະເຂືອເທດ ຖ້າໄມ່ມີມະເຂືອເທດກໍເອົາໝາກເລັ່ນກໍໄດ້. ໃສ່ໜ່ວຍໜຶ່ງ ໃສ່ໜ່ວຍໜຶ່ງບໍ່? ຄັບ. ໃສ່ໜ່ວຍໜຶ່ງເນາະ. ໂອ້ ແທງຕາຂ້ອຍຊະແລ້ວເນາະ ມີດກໍໄດ້. ລະວັງມີດປາດມືເຈົ້າເດີ. ບໍ່ ປາດກໍບໍ່ເປັນຫຍັງ ແບບວ່າປາດບໍ່ເຂົ້າດອກ ມີດຊ່ຳນີ້ເນາະ. ບໍ່ ໃຄຢູ່ດອກ ແຜມັນເຫັນກັບແຜໃນໃຈມັນຍາກເດ້. ໂອ້ຍ ສົງໄສມີແຜໃນໃຈແດ່ນີ້ເນາະ. ແລ້ວລະບໍ່? ອ້າຍມາເຮັດງານນີ້ ນ້ອງຈັນກໍຊິຖາມອ້າຍ ເມື່ອຍບໍ່? ບໍ່ເມື່ອຍ. ເມື່ອຍເບິດ ເຮັດງານຢູ່ໃສກໍເມື່ອຍ. ໂອ້ຍ ອ້າຍຕ້ອງຕອບວ່າບໍ່ເມື່ອຍ ເພາະວ່າເຮົາສູ້ເດ້ ຄັນເຮົາບໍ່ສູ້ເຮົາລາອອກແຕ່ດົນເດ້. ຕ້ອງຕອບວ່າແຊບເດີ. ສັບໃສ່ ສັບຫ່າງໆຈັກໜ່ອຍ. ສັບຫ່າງໆ ແບບວ່າຜັກຄືບ້ານເຮົາ ແບບບ້ານເຮົານະ. ປາກຜ່າເຄິ່ງ. ເບິ່ງ ອ້າຍຊິເຮັດໃຫ້ເບິ່ງ. ລາວຊິເຮັດໃຫ້ເບິ່ງເນາະ ນ້ອງ ເພາະວ່ານ້ອງຈັນເຮັດເປັນ. ໂອ້ ຟານໄດ້ບໍ່? ໂອ້ ມັນຈັກແບບໃດດອກ ຟານບໍ່ ຫຼືສັບ ຫຼືຫຍັງນີ້ແຫຼະ. ບໍ່ຕ້ອງສັບຖີ່ ເອົາແບບວ່າຫ່າງໆແດ່. ໂອ້ ນ້ອງຈັນມາຢູ່ນີ້ກໍໄດ້ປະສົບການຫຼາຍຢ່າງເນາະ. ຖ້າໃສ່ເກີນນີ້ມັນກະ ບໍ່ແຊບ. ບໍ່ແຊບ ແມ່ນ. ແລ້ວເຮົາກໍໃສ່ກຸ້ງເລີຍບໍ່ອ້າຍ? ອັນນີ້ກ່ອນ. ແມ່ນເນາະ ເຮົາຕຳ ເຮົາໃສ່ປະລິມານໜ້ອຍ ແຕ່ວ່າເຮົາຕຳໃສ່ຫຼາຍແຮງ. ສີໜ້າສີຕານີ້ກໍຊິບໍ່ປານໃດເນາະ ເພາະວ່ານ້ອງຈັນກໍເຮັດໄດ້ຊ່ຳນີ້ແຫຼະ. ໄດ້ອີກບາດ. ໂອ້ ນີ້ກໍຄື ມີອັນນີ້ໃສ່ອີກບໍ່ນີ້? ໃສ່. ຂະໜາດຕອນຊິຕຳໃສ່ຄົກ ນ້ອງຈັນບໍ່ຢາກຕຳເລີຍ. ແຕ່ງໜ້າທາປາກເດ້. ນີ້ເຮົາບໍ່ຕ້ອງຕຳບໍ່? ບໍ່ຕ້ອງຕຳ ມີແຕ່ຄົນ. ແຕ່ວ່າແລ້ວ ແລ້ວກໍໂຄເລ ໂຄເລເລີຍ. ແມ່ນ ຄັນນ້ອງຈັນນີ້ຕຳ ຕຳໄດ້ນີ້. ໂອ້ ຕຳມັນກໍເລະແລ້ວ ມະລະກໍມັນກໍບໍ່ກອບ. ອ້າຍມາເຮັດງານຢູ່ຝັ່ງໄທໄດ້ຈັກປີແລ້ວ? ມາແຕ່ປີ 2012. ໂອ້ ແຕ່ຕອນນ້ອງຈັນບໍ່ທັນເກີດພຸ້ນເນາະ 2012. ມາແຕ່ຍັງນ້ອຍໆພຸ້ນ. ບໍ່ ພໍດີ ບໍ່ນາ ພໍດີກໍດີ. ຕອນນະປະມານຢູ່ ພໍດີເດີ 10 ກວ່າປີນີ້ແຫຼະ. ໂອ້ ຄັບ ລາວມາເຮັດງານແຕ່ລາວອາຍຸ 10 ກວ່າປີພຸ້ນນະ ພໍ່ແມ່ພີ່ນ້ອງ. ຕອນນີ້ລາວກໍໄປເອົາຈານມາໃຫ້ເຮົາແລ້ວເນາະ ເຮົາກໍຊິຕຳບັກຫຸ່ງເສີບ. ຫື? ອ້າຍຝາກຮ້ານແດ່ ຖ້າວ່າແບບຢາກມີ FC ເຂົ້າມາທານອາຫານຢູ່ນີ້ ເຂົ້າມາທາງໃດເນາະ? ໂອ້ ເຂົ້າມາຕາມທາງໂລດ ຕາມທາງ ແລ້ວກໍຖ້າຈະມາຄົວຈິດຕາເນີ້ຍນະ ກໍຖ້າມາຈາກວັດມູນ ຫຼືວ່ານະຄອນນາຍົກ ລັງສິດນີ້ ກໍລ້ຽວເຂົ້າມາທາງຄອງ 5 ແລ້ວກໍຕົງເຂົ້າມາເລີຍ ພໍເຖິງ ຕຊດ ແລ້ວກໍລ້ຽວຂວາ ຢູ່ຝັ່ງຕົງຂ້າມກັບ ຕຊດ. ໂອ້. ຖ້າ FC ຝັ່ງໄທຈະມາທານອາຫານທີ່ນີ້ມາເລີຍ ມາແລ້ວກໍຈະແຖມມະມ່ວງດ້ວຍ ມະມ່ວງເບົາ. ໂອ້ ແມ່ນ ເຫັນ ທີ່ບ້ານ ທີ່ຮ້ານເຮົາເຍີະ. ແມ່ນ. ຕ້ອນຮັບທຸກຄົນແມ່ນບໍ່? ທຸກຄົນເລີຍ. ໂອ້ ຕ້ອນຮັບທຸກຄົນ ຄືນ້ອງຈັນເວົ້າເດ້ເນາະ. ຕອນນີ້ເຮົາກໍຊິຕັກໃສ່ຈານເລີຍ. ພີ່ເອື້ອຍ ກະຖິນແຕ່ເຮົາປອກ ຂໍກະຖິນແດ່. ນ້ອງຈັນປອກກະຖິນໄວ້ແຕ່ເຊົ້າພຸ້ນເນາະ. ຕັກໄປເຖິງສົມແຂວໄດ້ເດ້ນີ້ ກືນນ້ຳລາຍນຳຢູ່ນີ້. ນ້ອງຈັນກໍຊິຈັດຈານບໍ່ງາມປານໃດເນາະ ເພາະວ່າບໍ່ເຄີຍມີປະສົບການ. ນ້ອງຈັນກໍຫາຢູ່ນີ້ເດ້ເນາະ. ຊີມ ຊີມອ້າຍ. ໃຫ້ຊີມໄດ້ຢູ່ບໍ່ນີ້? ໄດ້. ເຮັດໃຫ້ເຊຟຊີມເນາະ ຖ້າເຊຟວ່າບໍ່ຜ່ານກໍຄືບໍ່ຜ່ານ ຖ້າວ່າຜ່ານນີ້ ໄດ້ ເຮົາກໍບໍ່ໃສ່ເບິດ. ແຊບແມ່ນບໍ່? ແຊບ ແຊບເນາະ ເພາະວ່ານ້ອງຈັນກໍຊິເອົາກະຖິນໂຮຍ. ໂອ້ຍ ບໍ່ ຜ່ານ ຜ່ານ. ສະແດງວ່ານ້ອງຈັນຕຳຂາຍໄດ້ ໄດ້ແມ່ນບໍ່ແບບນີ້? ແຕ່ວ່າຕິຢ່າງໜຶ່ງເນາະ ນ້ອງຈັນຕຳຊ້າແມ່ນບໍ່? ກໍບໍ່ຊ້າ. ແບບນີ້ລູກຄ້າຖ້າຢູ່ບໍ່ ຊ້າແບບນີ້? ກໍລະນີລູກຄ້າຫຼາຍກໍເພິ່ນ ບາງຄົນກໍຫິວເຂົ້າ ບາງຄົນກໍອາລົມຮ້ອນ ບາງທີມາຢາກກິນເຂົ້າ ກໍຜູ້ຄົນກໍຖ້າ ບາງຄົນກໍບໍ່ຖ້າ. ບໍ່ ແຕ່ວ່າສຳລັບຜູ້ຕຳຄືນ້ອງຈັນນີ້ ຄືຊິບໍ່ມີໃຜຖ້າດອກເນາະ ເພາະວ່າຊ້ານີ້. ບໍ່ ຖ້າວ່າເຂົາເຈົ້າແບບຕັ້ງໃຈມາກິນ ແຕ່ວ່າທີ່ວ່າບໍ່ໄດ້ຕັ້ງໃຈ ຫິວເຂົ້າມາກິນນີ້ ເຂົາເຈົ້າກໍຖ້າໄດ້ເນາະ ແບບ ຕອນນີ້ໂຊແດ່ ໂຊແດ່. ງາມບໍ່ພໍ່ແມ່ພີ່ນ້ອງ? ຕຳບັກຫຸ່ງສີມືນ້ອງຈັນເດີ ເດີ. ແມ່ນເນາະ ຕອນນີ້ ຕອນນີ້ນ້ອງຈັນກັບອ້າຍກໍລາຄລິບ ແລ້ວກໍຝາກຮ້ານເນາະ ສຸດທ້າຍນີ້ ນ້ອງຈັນກໍຢາກຝາກຮ້ານເນາະ ຢາກໃຫ້ພໍ່ແມ່ພີ່ນ້ອງ ຖ້າຢາກເຂົ້າມານີ້ ເຂົ້າມາໄດ້ເດີ. ຖ້າພໍ່ແມ່ພີ່ນ້ອງຂີ່ກາຍນີ້ ຖືວ່າຜ່ານແຮງເນາະ ເພາະວ່າຖ້າຂີ່ເຂົ້າມາໜ້າຮ້ານ ທາງໜ້າຮ້ານນ້ອງຈັນວ່າງາມ ແລ້ວກໍແນມເຫັນທຳມະຊາດ ແຕ່ຖ້າເຂົ້າມາໃນ ທຳມະຊາດດີກວ່າອີກເນາະ. ຕອນນີ້ນ້ອງຈັນກໍກັບອ້າຍກໍຊິໄດ້ລາພໍ່ແມ່ພີ່ນ້ອງເນາະ. ຂອບໃຈເດີອ້າຍ ສະບາຍດີອີກເທື່ອເນາະ. ຊິໄດ້ລາພໍ່ແມ່ພີ່ນ້ອງໄປພຽງສ່ຳນີ້ເນາະ. ກາບສະບາຍດີ ບາຍບາຍ.